ກຳລັງຕັກແກງ ກຳລັງຕັກແກງເນາະພີ່ນ້ອງ ໃຫ້ສາວນົນຕັກ. ສະບາຍດີ ສະບາຍດີພີ່ນ້ອງ ມື້ນີ້ກະມາໄຮ່ມານາຄືເກົ່າເນາະພີ່ນ້ອງ. ຊ່ວງນີ້ກະພາກັນມາດຳນາພີ່ນ້ອງເອີຍ ກັບສາວນົນ ແມ່ສາວນົນ ແລ້ວກະພໍ່ສາວນົນເນາະພີ່ນ້ອງ. ຝົນຕົກກະອັນນັ້ນ ຝົນຕົກໝົດຄືນ ຄືນນີ້ກະພີ່ນ້ອງເອີຍ ແລ້ວກະຕອນແລງວານນີ້ກະຕົກພີ່ນ້ອງ ກະເລີຍໄດ້ນ້ຳຫຼາຍເນາະ. ນີ້ສາວນົນຢູ່ຫຼັງ. ຕອນນີ້ເຮົາກະພາກັນຂຶ້ນມາຕາຫຼົກກ້າພີ່ນ້ອງ ກຳລັງຊິກິນເຂົ້າເນາະ ແຕ່ງກິນ ກິນເຂົ້າ ແຕ່ວ່າຖ້າແມ່ສາວນົນກ່ອນ ເພິ່ນຍັງບໍ່ທັນຂຶ້ນມາຫັ້ນນະພີ່ນ້ອງ. ນ້ອງຍານ ນ້ອງເອຢູ່ເຮືອນ ແລ້ວກະພໍ່ນ້ອງເອກະຢູ່ເຮືອນເນາະ. ພໍ່ນ້ອງເອຍັງບໍ່ທັນດີເນາະ ເພິ່ນເຈັບແອວ ເຈັບຂາແດ່ເນາະພີ່ນ້ອງ ອອກກຳລັງກາຍຢູ່ເຮືອນ. ກິນເຂົ້າຈັກໜ້ອຍຈັ່ງລົງດຳເນາະພີ່ນ້ອງ. ຕອນນີ້ຫາກະຂຶ້ນມາຕາຫຼົກກ້າຫັ້ນນະ ມື້ນີ້ກະມາດຳນາຄືເກົ່າພີ່ນ້ອງ. ມື້ວານນີ້ຝົນຕົກແຮງໆເດ້ພີ່ນ້ອງເອີຍ ກັບມື້ຄືນນີ້ຫັ້ນນະ ນ້ຳກະໄດ້ຫຼາຍແລ້ວ ບໍ່ໄດ້ດູດນ້ຳແລ້ວ. ຊ່ວງນີ້ເນາະ ໄດ້ນາ ໄດ້ນ້ຳນາຄູ່ໄຮ່. ອັນນັ້ນພໍ່ສາວນົນເພິ່ນກຳລັງໄຖນາຢູ່ ຄາດນາຢູ່ເນາະພີ່ນ້ອງ. ຝົນຕົກແຮງ ໄດ້ນ້ຳຄູ່ໄຮ່ນາເນາະພີ່ນ້ອງ. ເຮົາກະພາກັນຂຶ້ນມາຕາຫຼົກກ້າ ແລ້ວກະຊິຫາກິນເຂົ້າພີ່ນ້ອງເອີຍ. ແມ່ເພິ່ນຍັງທັນໄດ້ຂຶ້ນມາ. ໂທລະສັບເອີຍ ລົດຢາກຄ້າງເນາະ ຢາກຈັກເປັນເນາະ. ສາວນົນກັບພີ່ນ້ອງ ສະບາຍດີນົນ. ຫາກະພາກັນຂຶ້ນມາພີ່ນ້ອງເອີຍ ກຳລັງຊິອັນນັ້ນ ກິນເຂົ້າພີ່ນ້ອງ ຖ້າແມ່ສາວນົນກ່ອນ. ກິນເຂົ້າກັບຂອງກິນກະເຮັດມາແຕ່ບ້ານພຸ້ນລະພີ່ນ້ອງເອີຍ. ມື້ນີ້ກະມືດຄຶ້ມ ຝົນຕົກລິນພີ່ນ້ອງ ຝົນຕົກລິນໄດ໋ມື້ນີ້ພີ່ນ້ອງເອີຍ. ທາງນາໄທເຮົາ ທາງບ້ານດົງນາຂາມ ຝົນຕົກລິນ. ເບິ່ງຂອງກິນກ່ອນ ມີຫຍັງເດ້ພີ່ນ້ອງ. ອັນນີ້ນະ ແກງໝູເຊີ ແກງໝູເຊີໜໍ່ໄມ້ກະແຊນພີ່ນ້ອງເອີຍ. ສາວຄຳແກງມາແຕ່ບ້ານເນາະ. ອັນນີ້ກະຕົ້ມນ້ຳ ອັນນີ້ໄວ້ໃຊ້ພີ່ນ້ອງ ຕົ້ມນ້ຳໄວ້ໃຊ້. ບັນຍາກາດກະປະມານນີ້ເນາະພີ່ນ້ອງ. ເຮົາກະພາກັນຂຶ້ນມາກິນເຂົ້າຈັກເລັກຈັກນ້ອຍກະລົງແລ້ວ ເພາະວ່າມັນບໍ່ໄດ້ແດດລະ ພໍເຮັດຢູ່ຫັ້ນນະພີ່ນ້ອງ ເຊົ້າເມີຍບໍ່ໄດ້ເຫິງ. ກຳລັງຕັກແກງ ກຳລັງຕັກແກງເນາະພີ່ນ້ອງ ໃຫ້ສາວນົນຕັກ ແກງໜໍ່ໄມ້ເຊີກະດູກໝູ ລະ ເອົາໂລດກະໄດ້ນຳ ຕອນເຍີະແທ້ໆເນາະ. ພາກັນກິນ ເພາະວ່າແມ່ສາວນົນເພິ່ນຂຶ້ນກິນກ່ອນແລ້ວຫັ້ນນະພີ່ນ້ອງ ເພິ່ນຍັງບໍ່ຂຶ້ນມາອີກ ກັບພໍ່ສາວນົນກະກິນແລ້ວຫັ້ນນະ ຍັງແຕ່ໄທເຮົາແບບຜູ້ເລີຍເຍີະເຂົ້າກ່ອນ ແລ້ວຂຶ້ນກິນກ່ອນເລີຍຫັ້ນນະ ແບບບຸກຂະໜາດຫັ້ນນະພີ່ນ້ອງ. ມັນບໍ່ໄດ້ແດດ ກະເລີຍພາກັນເມົາຫັ້ນນະ ຈັ່ງແລ້ວໄວໆເນາະນົນ. ພໍແລ້ວລະ ເຂົາບໍ່ ເຂົານ້ອງໄດ້ສະ ເຂົາອີຫຼ້ານ້ອຍ ເຂົ້າຊອງເຮົາບໍ່ສະ ຢ່າອັດໄວ້ນີ້ແຫຼະ ບັດເຂົາເຍີະ ເຂົາຂຶ້ນມາເທົ່ານັ້ນແຫຼະ ກິນສອງຄົນເຮົາເທົ່ານັ້ນແຫຼະເນາະນົນ. ມາເດີພີ່ນ້ອງ ກິນນຳກັນເດີ ເດ້ນະ ແກງ ມື້ນີ້ກິນອັນນີ້ພີ່ນ້ອງເອີຍ ແກງໝູເຊີໜໍ່ໄມ້ກະແຊນ ແລ້ວກະຊຸບໝໍ້ໜໍ່ໄມ້ເນາະ ໝໍ້ໜໍ່ໄມ້ອັນນັ້ນນະພີ່ນ້ອງເອີຍ. ອາຫານກະປະມານນີ້ແຫຼະພີ່ນ້ອງເອີຍ ແຕ່ລະມື້ ເດ້ ໝໍ້ໜໍ່ໄມ້ນຳເດ້ພີ່ນ້ອງ. ມາເດີ ກິນເຂົ້າທ່ຽງນຳກັນເດີ. ມາເດີພີ່ນ້ອງ ກິນເຂົ້ານຳກັນ. ເຮັດລອງກ້ອງໄວ້ຢູ່. ແຊບຢູ່ບໍ່? ແຊບ ແຕ່ມັນເຢັນເນາະ ແກງແຕ່ເຊົ້າ. ຍັງໄມ່ກິນບໍ່? ລານ້ອຍເດ້ສະ? ເອີ ມາແມ່ ມາເດີ. ກຳລັງເຫົ່າ ຢ້ານວ່າກິນແລ້ວ ພາກັນ ອັນນັ້ນແຫຼະ ບີເອີນແຕ່ເພິ່ນເລີຍ ກັບໂນນນະ ໂຍ ເຂົາຄືຊິກິນແລ້ວ ແບບວ່າກັບໂນນ ກໍເລີຍ ໂອ້ ກິນນະວະ. ໂອ້ຍ ຢູ່ເຫັນແຕ່ເພິ່ນໄປຫຼິ້ນຢູ່ພຸ້ນ. ອ່ະ ກິນແກງໜໍ່ໄມ້. ສາຍຍາວແລ້ວບໍ່ຂອງພີ່? ໜາວແລ້ວ ລົມມາແລ້ວ ບາດນີ້ມາເດີ ກິນໄດ້ເດີ ກິນສົ້ມແລ້ວເດ້. ສາວໂນນກຳລັງອັນນັ້ນ ກິນອັນນັ້ນ ສົ້ມໝາກໂມງພີ່ນ້ອງ ສອງໜ່ວຍ. ຖ້າໝົດບໍ່ໂນນ ມັນລະກິນໝົດຢູ່ບໍ່ແທ້ເຮົານະ ກັບປາແດກພ້ອມເດີພີ່ນ້ອງ. ມາເດີ ມາແລ້ວແມ່ລະນ້ອຍ ກິນສົ້ມນະ. ມັນເປັນໂລກຢູ່ບໍ່? ໂຮໜຶ່ງບໍ່? ເອົ້າ ແຊບເນາະ ບໍ່ສົ້ມແຮງຫັ້ນນະ ແບບພໍດີກິນ. ມາເວລາ ສາວລານ້ອຍ. ເກັບແຫ້ວແມງນະບໍ່? ນ້ຳຫວານເນາະ ແກງໄກ່ ເກັບແຫ້ວ ຜິດເນາະ. ຍັງຢູ່ພຸ້ນນະ ດຽວຫຼັງຕິບເຂົ້າ ຫຼາຍເຕີບ. ກິນເຂົ້າກໍພາກັນກິນສົ້ມຕໍ່ ໄປອ່າງລົງ. ເພິ່ນກໍບໍ່ຖ່າຍເລີຍເນາະ. ເປັນທຸກຄົນ ບໍ່ເປັນ ຂີ້ຄ້ານເປັນບໍ່? ຟ້າວເດ້ ບຸກເນາະ. ເປັນຈັ່ງໃດກໍລົງອີກ ຫາເຢັນໜາວໆເດ້ ຄືແບບລົມມາແລ້ວຫັ້ນນະ. ຄືວ່າຂຶ້ນມາມີລົມເນາະ ເປັນຊິໜາວໆ. ຜູ້ນັ້ນນອນອູ້ຢູ່ພີ່ນ້ອງ ບໍ່ກິນສົ້ມກະເຈັບແຫ້ວແມງ ເຈັບແຫ້ວແມງຫຼາຍເດືອນແລ້ວບໍ່ລະ ຫຼາຍແລ້ວເນາະ ອັນຍັງບໍ່ດີຢູ່. ນັ້ນແຫຼະ ເຈັບແຫ້ວແມງ. ກໍມັກເບິ່ງແບບທຳມະຊາດ ແບບໄຮ່ນາ. ຂ້ອຍຖ່າຍລົງຕິກຕັອກ ເຮົາເບິ່ງຫຼາຍ. ກຳລັງກຽມເຄື່ອງໂນນກະຊິພາກັນໄປເອົາກ້າ ເອົາກ້າຢູ່ຕາ ແລ້ວກະຊິອັນລົງມາດຳສອງໄຮ່ນີ້ແຫຼະພີ່ນ້ອງ ດຳແຖວໂນນນີ້ກ່ອນ ຢ້ານນ້ຳໝົດກ່ອນເນາະ ແຖວໂນນ ເອົາແຕ່ພີ້ແຫຼະລົງໄປພຸ້ນພີ່ນ້ອງເອີຍ ໄປເອົາກ້າຢູ່ຕາ. ກິນສົ້ມແລ້ວແຫຼະເນາະພີ່ນ້ອງ ກິນສົ້ມອີ່ມແລ້ວກະຊິພາກັນລົງໄປເອົາກ້າຢູ່ຕາພຸ້ນລະພີ່ນ້ອງ ແລ້ວກະຊິມາດຳແຖວນີ້ເນາະພີ່ນ້ອງ ແຖວໜ້າຖຽງນີ້. ຕອນນີ້ກຳລັງກຽມເຄື່ອງກັບໂນນເນາະພີ່ນ້ອງ ລົງກ່ອນພີ່ນ້ອງເອີຍ ດຳນາກ່ອນບັດນີ້ ໃຜວ່າງກໍມາດຳຊ່ອຍນີ້ເດີພີ່ນ້ອງ. ຕະກ້າເຮົາຢູ່ທາງພຸ້ນພີ່ນ້ອງເອີຍ. ເດ ນີ້ແມ່ນກ້າເຮົາເນາະ ກ້າເຂົ້າດໍພີ່ນ້ອງ ຫຼົກໄວ້ເຊົ້ານີ້ນີ້ ເພາະວ່າເຊົ້ານີ້ນະ ທັງດຳແລ້ວກໍຫຼົກນຳ ເຢດຳໄຮ່ໃຫຍ່ຕົວນັ້ນແຫຼະ ມື້ເຊົ້ານີ້ເນາະ. ເດ ສາວໂນນກຳລັງຂົນກ້າ ມີແຕ່ເອົາຕົວນີ້ດຳກ່ອນ. ຜູ້ ດຽວໄປຈັບເອົາກ່ອນ. ສາວໂນນດຳໄວເດ້ ສາວໂນນນະ ຜູ້ ຍ້າຍກ້າແລ້ວກໍລົງໂລດ. ເດພີ່ນ້ອງ ເດແມ່ເພິ່ນຢູ່ທາງນັ້ນ ກຳລັງໄປຫົນເອົາກ້າ. ເອົ້າ ໂຕເວໄປຫາອີໂນນນີ້ ຢ່າບັງກ້ອງເດີ ມື ເບິ່ງ ເບິ່ງ ນີ້ ມາ ເອົາຂຶ້ນປະມານນີ້ ແລ້ວກໍຄັນເອື້ອຍລົງກໍໄປຫາເອື້ອຍນຳນະ ເຫັນບໍ່? ລານີ້ບໍ່ໂນດ ເອົາຄັນນີ້ບໍ່? ດຳ ທາງໜ້າເຍີະເດີນະນ້ອຍ ຍາວໂພດ ເຫັນຢູ່ບໍ່? ເຫັນໃຫ້ເອື້ອຍຢູ່ບໍ່ລະ? ເຫັນບໍ່ອີ່ລະນ້ອຍ? ເຫັນ. ດຳນາກະແລ້ວແລ້ວເນາະພີ່ນ້ອງ ສອງໄຮ່ເດ້ ດຳສາວໂນນ ແມ່ສາວໂນນ ແລ້ວກະອັນນ້ອງຂອງນ້ອງຍ່ານແດ່ ແລ້ວກະສາມສີ່ຄົນເນາະ ດຳພີ່ນ້ອງເດ້ ແລ້ວກະຍັງແຖວລຸ່ມທາງນັ້ນເນາະພີ່ນ້ອງ ຍັງແຖວລຸ່ມບັດນີ້ ແຖວນີ້ບັດນີ້ ມື້ອື່ນກະດຳແຖວນີ້ແຫຼະພີ່ນ້ອງ ຕອນນີ້ກະຄ່ຳໄດ້ແລ້ວພີ່ນ້ອງເອີຍ ປະມານ 5 ໂມງແລງນີ້ລະພີ່ນ້ອງເດ້. ອັນເຂົ້າສາວໂນນເພິ່ນກະຜຸໂງ່ແລ້ວ ຜຸໄວ້ນີ້ລະເນາະພີ່ນ້ອງ ໃຫ້ມັນກິນເຟີງຫັ້ນນະ. ແລ້ວກະຊິກະກຽມເຄື່ອງມືແຫຼະພີ່ນ້ອງ ມື້ອື່ນຈັ່ງມາດຳນາໃໝ່ອີກພີ່ນ້ອງເອີຍ. ຍັງແຖວນີ້ລະ ນາກະຊິໄປຊົນສາວໂນນເມືອກ່ອນບັດນີ້. ພາກັນສູບນ້ຳລ້າງກະໂຕສາວໂນນກະພີ່ນ້ອງເອີຍ ເພິ່ນຍັງສູບນ້ຳລ້າງກະໂຕຈັ່ງເມືອ. ໃສຢູ່ເນາະໂນນ ຝົນຕົກຫຼາຍກະ ນ້ຳ. ພໍ່ແມ່ເພິ່ນເມືອກ່ອນແລ້ວ ຍັງແຕ່ແຖວເຮົາສອງຄົນ ແຖວເຮົາຂຶ້ນນຳຫຼັງໝູ່ຫັ້ນນະພີ່ນ້ອງ ແຖວເຮົາຂຶ້ນແຕ່ເຮືອນນຳຫຼັງໝູ່ ເຂົາເມືອກ່ອນ. ເບິ່ງແລ້ວແລ້ວພີ່ນ້ອງ ບັດນີ້ກໍພາກັນເມືອບ້ານພີ່ນ້ອງ ບັດນີ້ເນາະ ອັນເຄິ່ງກໍມີເປັນເລີຍ ເມືອເປັນຢູ່ເຮືອນພຸ້ນລະເຄິ່ງກັບພີ່ນ້ອງ. ໂອ້ ສາວນົນຊິເປັນໄດ້ເຄິ່ງ ເຮົາກໍມີເປັນເລີຍ. ສຳລັບຄລິບນີ້ກໍຊິຂໍຈົບສ່ຳນີ້ລະພີ່ນ້ອງ. ຕໍ່ໄປກໍຝາກກົດຕິດຕາມຊ່ອງແມ່ນ້ອງເອເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ແມ່ນ້ອງເອເຮັດຄລິບໃນຕໍ່ໆໄປ. ບາຍບາຍ.